ໄດ້ຢູ່ບໍ່ ອ້າຍເທີດ? ຕີນແຕກ ຕີນແຕກແລ້ວ. ເອົາເຂົ້າໄປໃສເບິດ ອ້າຍເທີດ? ເຂົ້າ ຮະ? ນີ້ ເພິ່ນເຮັດຫຍັງ? ເຂົ້າໄປຊິໄດ້ເບິດວ່າແລ້ວກໍໄດ້ ຄືບໍ່ໄດ້ຢູ່ກິນ. ເດ້ ເພິ່ນເອົາໄປໃຫ້ຄົນບໍ່? ແລກຢາສູບ ເອົາໄປແລກຢາສູບ. ອໍ ຕົວບາດນະ ມັນໂພດເລີຍລະວະ. ແລ້ວຊິກິນໃນໃສຊັ້ນນະ? ຕາຍ ບາດເຂົ້າເບິດແລ້ວ ອັນນະ. ຂ້ອຍເອົາມາສອບໜຶ່ງ ຄືບໍ່ທັນມາຢູ່ກິນຈັກເທື່ອ. ໂຫດ ນັ້ນແຫຼະ ເຫຼືອໜ້ອຍໜຶ່ງ. ໂຫດອີ່ຫຼີສາວໃບນີ້. ຂ້ອຍມາແຕ່ພຸ້ນ ຂ້ອຍຈະຖືມານຳ ຂ້ອຍຢ້ານບໍ່ໄດ້ກິນ. ຮະ? ມາແຕ່ພຸ້ນ ຈະພາຍມານຳ. ມາແຕ່ຕັດເຂົ້າໃດ? ເອີ ຢ້ານບໍ່ມີໝາ. ຕັ້ງເອົາໄປແລກຢາສູບບໍ່ ຫຼືຄົນລັກເອົາ? ມັນໄປແລກຢາສູບນະ. ເອີຍ ຊ່າງວ່າແທ້ເນາະ ໂຫດແທ້. ເຮືອນກໍບໍ່ຈັກມ້ຽນ ສາວໃບ ບໍ່ຄືອ້າຍເທີດເນາະ. ຄັນເຈົ້າບໍ່ມ້ຽນນີ້ ບໍ່ມ້ຽນເລີຍບໍ່? ເອີ. ປາດໂທ້ ນ້ອງເອີຍ ໂອ້ ຕາຍ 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 ບາດນີ້. ຄຸຍກັນແນວໃດ? ຄຸຍຮອດໃສແລ້ວ? ຮະ? ຄຸຍເລື່ອງເຂົ້າເລື່ອງນ້ຳມັນເບິດນີ້ແລ້ວ. ຫື? ເລື່ອງເຂົ້າເລື່ອງນ້ຳເບິດຄູ່ເມັດນີ້ແຫຼະ. ເບິດຄູ່ເມັດແລ້ວ. ຮອດ. ໂທ້ ພີ່ນ້ອງ ໂດຍ ເປີດພາບຂຶ້ນກະ ມື້ນີ້ກະມາຫາສາວໃບ ພີ່ນ້ອງເອີຍ. ເອີຍ ບັນຍາກາດລົມອີ່ຫຼີ ພີ່ນ້ອງເອີຍ ບໍ່ມີໄມ້ຕິດ ລົມພັດໄມ້ບຸ້ມໆ ແລ້ວບາດນີ້ ພີ່ນ້ອງເອີຍ ລົມພັດໄມ້ໂທລະສັບ ບໍ່ມີໄມ້ຕິດ ສຽງກໍບໍ່ໄດ້ຍິນປານໃດ ຄັນຖ່າຍຄົນສຽງຄ່ອຍ ຖ່າຍສາວໃບນີ້ໄດ້ຢູ່. ປະໂທ້ ກະເທີດມາລະຕັດຫຍ້າແລ້ວ ອັນນີ້ພີ່ນ້ອງເອີຍ ລະມາເຮືອນລະໄດ໋ພີ່ນ້ອງເອີຍ. ພໍ່ລູກແພດນັ່ງລົມຖ້າຢູ່ ກໍແຕ່ລາວໄດ້ຜັກບົ່ວ ຜັກກະເພົາ ເຕັມເດີ່ນ ໝາກແຕງ ເຫຼືອແຕ່ເຄືອບາດນະ. ລາວຫຼົກເສຍຫຍ້າອອກເບິດລະໄດ໋ ຜັກຫອມຄວາມມັນຫຼາຍ ກໍເຕັມຢູ່. ໂອ້ໂທ້ ທົ່ວເດີ່ນນີ້ຄັກແນ່ ຊ່ຳຫຍ້າ ຜັກຫອມມັນຫຼາຍແຮງ. ຜັກກາດນີ້ມັນແກ່ ອັນນີ້ລາວເກັບຕຽມໄປຂາຍນະ ຜັກຫອມປ້ອມ ແບບບໍ່ແຊ່ນ້ຳ. ໂອ້ຍ ເຮັດໄປລະ ເກັບລະຫັດ. ໂອ້ ລາວເກັບໝາກຖົ່ວມານີ້ ຖົ່ວແຫ້ງອັນນີ້ ຫ່ຽວ. ໃສ ໄອ້ເທີດມາແລ້ວ ນີ້ ເອົ້າ ສຳບາຍດີ ປາດໂທ້ ສະບາຍຄືຈ່ອຍແຫ້ງແທ້ນີ້. ນີ້ຊິໄດ້ ປາດເລີຍ ຂ້ອຍຊິຕັ້ງໃຫ້. ລະຜອມ ປາຍຮອດບໍ່ 20 ໂລ 20 ໃບຄູ່ມື້ນີ້ ໃນແຂນລາວກໍໄດ້. ມັນເປັນບໍ່ອັນນີ້ ຫຼືຫຸ່ນດີບໍ່ນີ້ນະ? ຫຸ່ນດີ. ມາມື້ໃດໄອ້ເທີດ? ໂອ້ ມາໄດ້ຫຼາຍມື້ແລ້ວ ບໍ່ທຳມະດາເນາະ. ແມ່ນ ລຽບຮ້ອຍຈັ່ງມານະ. ລຽບຮ້ອຍ. ໃຜເປັນຜູ້ຟັງວິທະຍຸອັນນີ້? ເພິ່ນເປີດໄວ້ຕະຫຼອດເດ້ນະ. ບໍ່ທຳມະດາໄດ໋ວິທະຍຸເພິ່ນ. ວິທະຍຸຂອງແທ້ ແບບວ່າເກັບມາແປງເອົາ ເກັບລຳໂພງມາແປງເອົາ ໄດ້ໝົດ. ອ້າວ ສາວໃບຄືນນອນອີກແລ້ວນະ. ລາວຫິວນອນນີ້ ບໍ່ບອດ. ຫິວນອນເລື່ອງໃດນະ? ນອນບໍ່ ຍັງບໍ່ເຕັມອີ່ມ ນີ້ແລ້ວ. ເອົາ ແລ້ວກິນເຂົ້າກິນນ້ຳຍັງໄອ້ເທີດນີ້ນະ? ໂອ້ ຍ ເຫັດໂຫ ກະຈະກະຈາຍຢູ່ແບບນີ້ ອັນນີ້ ແລ້ວມັນເຮັດແນວໃດ? ເຫັນບໍ່ ອັນນີ້ ສ່ຳໄກ່ຊະເນາະ. ແມ່ນ. ສູນນຳແລ້ວ ສ່ຳໄກ່ ສ່ຳໄກ່ ແລ້ວກໍຍັງບໍ່ໄດ້ກິນ ແລ້ວກໍຢ່າເລີຍ ຍັງບໍ່ໄດ້ພາກັນລ້າງບໍ່ເທີ ຍັງເນາະ. ເມື່ອຍເດ້ ພັກຜ່ອນ ມັນຫົວລົມໜາວອອກເນາະ. ລົດຖີບບໍ່ທັນໄດ້ເອົາມາວ່າຊັ້ນ ເສື້ອຜ້າກໍຍັງບໍ່ໄດ້ມານະ ລາວວ່ານະ ມາແບບກະທັນຫັນລາວ. ໂອ້ ມາ ເອົາແຕ່ຈັກກັບຂີ້ຊີມາກ່ອນ. ເປັນອັນໃດຈັ່ງມາກະທັນຫັນນາຍເທີດ ສາເຫດນະ? ມັນຖືມາບໍ່ໄດ້ແລ້ວ. ເອົາ ບໍ່ໄດ້ ຍ່າງມາໄດ້ຄວາມໄກ. ໂອ້ຍ ສູບ ສູບຢາຢູ່ບ່ອນນອນຄວັນທວນ ລະວັງໄຟໄໝ້ເດີ. ເອົາໃໝ່ ຍັງຊິກັບໄປເອົາໃໝ່ອີກຢູ່. ຈັກເອົາມາແຂວນໄວ້ຢູ່ເທິງເລີຍຈັກເນາະ. ມັດດີໆເດີ ອັນເລື່ອຍນັ້ນຕົກເປະໃສ່ນະ ເຈັບເຕີບເດີຫັ້ນເນາະ. ຂ້ອຍບໍ່ຢາກຊິຄິດສະພາບຖ້າມັນຕົກລົງມານະ. ເອີຍ ໄປໃສ? ວ່າບອດໂຫດອີ່ຫຼີເນາະ. ກັບມາ ເອີຍ ປົດຕະແກງຫຍັງອອກຮຽບຮ້ອຍ. ໄປໄດ້ຍິນວ່າຢູ່ແລ້ວ. ເກັບເຮັດຫຍັງຜັກຫອມໄອ້ເທີດຫຼາຍແທ້? ຮະ? ເກັບຜັກຫອມເຮັດຫຍັງຫຼາຍແທ້? ເກັບໄວ້ຊື່ແຫຼະ ມັນອັນນັ້ນເລີຍ ດົກອອກ. ປູກໃໝ່ບໍ່ໄອ້ເທີດ? ຮະ? ປູກໃໝ່ບໍ່? ປູກຜັກບົວໃໝ່ບໍ່? ຄືເຫັນອັນໂບງຜັກບົວ ຜັກບົວ. ຢຽບຫຍັງນະ? ເກີບໃຜສີແດງນີ້? ເກີບໄອ້ເທີດບໍ່? ເກີບໃໝ່ແລ້ວເດ້. ອ້າວ ໄອ້ເທີດສາວໃບກັບມາແລ້ວເດີ. ກາຍເປັນແບບນີ້ ກາຍເປັນແບບນີ້. ໂອ້ຍ ສະບາຍ ສະບາຍ ຫັນໜ້າມາດູ ຊິຖ່າຍຮູບນີ້. ເປັນໃດ ຄືວ່ານັ້ນແທ້ ອາບຢູ່ບໍ່ນ້ຳນະ? ນ້ຳກໍບໍ່ໄດ້ອາບເລີຍ. ມັນໜາວບໍ່? ບໍ່ ຄືບໍ່ອາບຊະ ບໍ່ໜາວຫະ? ຕື່ນນອນມາແລ້ວແມ່ນຊ່ວຍ ອັນແມ່ນໜ້າຍັງບໍ່ທັນໄດ້ຊ່ວຍ ໄປສູບຢາກ່ອນໂລດ. ນອນຕໍ່ ບໍ່ສົນແລ້ວ. ນອນຫຍອກກັບຜົວ. ເນາະ ເນາະ. ເອົາ ຄລິບນີ້ກໍຊິຈົບຄລິບລົງກ່ອນ ຂໍນ້ອງແຝດກໍໄດ້. ບໍ່ບອດ ບໍ່ບອດ ພີ່ນ້ອງເພິ່ນທາງໃດເນາະ ພີ່ນ້ອງເອີຍ. ໂອ້ຍ ບໍ່ບອດໄປເລາະເບິ່ງ. ໂອເຄ ພີ່ນ້ອງ ຄລິບນີ້ກໍຂໍແຝດຂໍຈົບຄລິບລົງກ່ອນ. ຈະໄດ້ກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈຄືເກົ່າ ພີ່ນ້ອງເນາະ. ເພິ່ນກຳລັງປູກຜັກເດ້ນີ້. ບໍ່ເທີດກັບສະບາຍກຳລັງໄປບ້ານຢູ່ເນາະ. ໂອ້ຍ ໂອເຄ ພີ່ນ້ອງ ສະບາຍດີ ສະຫວັດດີເດີ. ຂ້ອຍລະໄປອັນເລາະເບິ່ງຜັກ ວ່າພໍ່ແພດຖ່າຍຖ້າ. ເປັນຈັ່ງໃດອາການສາວໃບ ປົກກະຕິບໍ່? ຄືອັນວ່າໃດ ຄືອັນແຫ້ງແທ້ສາວໃບ ບໍ່ສຳບາຍບໍ່ ຫຼືວ່າໃດ? ເລົ່າໃຫ້ຟັງໜ່ອຍກວ່າ. ໄປ ຕີນກໍດຳປື້ໆ. ແລ້ວ ແກ້ມແປບໃຊ່ປະ? ຈັກຂອງມັນ. ເຈົ້າບໍ່ທັນໄດ້ກິນບໍ່ຊະ? ໜາວ. ເກັບຊິໄປຂາຍບໍ່ ຜັກຫອມປ້ອມນະ? ເກັບຫຼາຍກໍໄດ້ຊະ. ເອົາແລ້ວ. ຮະ? ເອົາແລ້ວອະ. ຄືເຕັມຊາມອະຍະຊັ້ນເນາະ. ເກັບເອົາມັນນັ້ນເດ້ ມັນງາມ. ໂອ້ ເຈົ້າຫຼົກຫຍ້າແລ້ວເກັບອອກ. ເອົາມາກິນແດ່. ຈັກຊິໃສ່ຫຍັງ ຊື້ກຸ້ງມາກ້ອຍເນາະ. ໂອ້ຍ ພໍ່ແພດເອົາລາບງົວມາລາບກິນເຮືອນສາວໃບນະ ມີຜັກກິນກັບຄົບແບບນີ້ ມັນຈັ່ງຊິແຊບນະ. ສູ້ສາວໃບກິນເລີຍນີ້ ລາວຈ່ອຍແຮງນີ້. ມັນຂ້ອຍມີງົບ ຂ້ອຍຊື້ມາກິນຢູ່ເຮືອນສາວໃບແລ້ວຂ້ອຍ. ເທີດກໍບໍ່ແມ່ນບໍ່ໄດ້ກິນລາບງົວແຕ່ເຫິງແລ້ວນະມະ. ເຫິງແລ້ວວະ. 500 ນີ້ກໍໄດ້ລະ ຊື້ລາບງົວເນາະ 300,000 ແຫຼະ. ເຂົາຄົນມາເຮັດຫຍັງຊະ ເທີດນະ? ຮະ? ເຂົາສະນ້ຳເຮັດຫຍັງນະ? ສະປາລະວະ. ຫຼາຍແທ້ບໍ່ ຄອຍໄປວຶ່ນໆຢູ່ແຕ່ເກົ່າເຈົ້າສະ ຕອນນີ້ເຂົາ ນັ້ນເດ ໂອ້ ສະນ້ຳວຶ່ນໆຢູ່. ມັນຊິເປັນບໍ່ແບບນັ້ນ? ສາວໃບອາການແປກໆ ບໍ່ຍອມຄຸຍກັບທີມງານຫຼາຍມື້ແລ້ວເດ້ນີ້. ແຕ່ຂາເພິ່ນຈ່ອຍນີ້. ຄືຜີນີ້. ລົດຖີບຍັງຂີ່ໄດ້ຢູ່ບໍ່ ອ້າຍເທີດ? ຕີນແຕກ. ຕີນແຕກແລ້ວ. ເອົາເຂົ້າໄປໃສເບິດ ອ້າຍເທີດ? ເຂົ້າ ຮະ? ນີ້ ເພິ່ນເຮັດຫຍັງ? ເຂົ້າໄປຊິໄດ້ເບິດວ່າແລ້ວກໍໄດ້ ຄືບໍ່ໄດ້ຢູ່ກິນ. ເດ້ ເພິ່ນເອົາໄປໃຫ້ຄົນບໍ່? ແລກຢາສູບ. ເອົາໄປແລກຢາສູບ. ອໍ ຕົວບາດນະ ມັນໂພດເລີຍລະວະ. ແລ້ວຊິກິນໃນໃສຊັ້ນນະ? ຕາຍ ບາດເຂົ້າເບິດແລ້ວ ອັນນະ. ຂ້ອຍເອົາມາສອບໜຶ່ງ ຄືບໍ່ທັນມາຢູ່ກິນຈັກເທື່ອ. ໂຫດ ນັ້ນແຫຼະ ເຫຼືອໜ້ອຍໜຶ່ງ. ໂຫດອີ່ຫຼີສາວໃບນີ້. ຂ້ອຍມາແຕ່ພຸ້ນ ຂ້ອຍຈະຖືມານຳ ຂ້ອຍຢ້ານບໍ່ໄດ້ກິນ. ຮະ? ມາແຕ່ພຸ້ນ ຈະພາຍມານຳ. ມາແຕ່ຕັດເຂົ້າໃດ໋. ແຕ່ມັນບໍ່ມີໝາ. ຕັ້ງເອົາໄປແລກຢາສູບບໍ່ ຫຼືຄົນລັກເອົາ? ມັນໄປແລກຢາສູບນະ. ເອີຍ ຊ່າງວ່າແທ້ເນາະ. ໂຫດແທ້. ເຮືອນກໍບໍ່ຈັກມ້ຽນ ສາວໃບ ບໍ່ຄືອ້າຍເທີດເນາະ. ເຂົາເຈົ້າບໍ່ມ້ຽນນີ້ ບໍ່ມ້ຽນເລີຍບໍ່? ປາດໂທ້ ນ້ອງເອີຍ ໂອ້ ຕາຍ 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 ບາດນີ້. ຄຸຍກັນແນວໃດ ຄຸຍຮອດໃສແລ້ວ? ຮະ? ຄຸຍເລື່ອງເຂົ້າເລື່ອງນ້ຳມັນເບິດນີ້ແລ້ວ. ຫື? ເລື່ອງເຂົ້າເລື່ອງນ້ຳເບິດຄຸເມັດນີ້ແຫຼະ. ເບິດຄຸເມັດແລ້ວ. ຮອດໄປ ຍັບໄປ. ຢ່ານະ ພໍ່ລູກແພດ ຕັ້ງກ້ອງຂ້ອຍແດ່. ປຶບ ຫັກລົງໜ້ອຍໜຶ່ງ. ສາວໃບມາຍອມຄຸຍດ້ວຍບໍ່? ແມ່ນ. ກິນໝາກຖົ່ວສາວໃບບໍ່? ແມ່ນ. ລາວເມື່ອຍໃຫ້ລາວກໍໄດ້. ເມື່ອຍ ຫຼັງເມບໄປເລີຍໃຫ້ລົດແລ້ວ. ເມື່ອຍ. ເຮັດກໍເມື່ອຍຄືກັນແລ້ວ ເມື່ອຍເນາະເທີເນາະ. ເຮັດແນວໃດຂ້ອຍຈັ່ງຊິໄດ້ໄມຄືເຈົ້າ ພໍ່ລູກແພດ? ຫຶ? ຊື້ເອົາບໍ່? ຊື້ເອົາ. ເທົ່າໃດລະຄັນຊື້ນະ? 8000 ບໍ່ລຸ້ນນີ້? ບໍ່ຮູ້ຄືກັນ 3000 ປະມານ 3000. ເພາະວ່າ ຍາມລົມມັນຕ້ອງໄດ້ໃຊ້ໄມເດ້ເນາະ. ແມ່ນ. ເພາະວ່າ ຈະໄດ້ຍິນສຽງເຮົາຊັດ. ຮັ່ງອີ່ຫຼີ ພໍ່ລູກແພດນະ. ມີໄມລະຮັ່ງເບາະ? ໂດຍ. ມີນີໂວເດ້ຄືເຈົ້າເດ້ຊະ. ເອີຍ ມີນີໂວແຕ່ບໍ່ຮັ່ງ. ເມື່ອຍນຳບ່າວບອດເດ້. ເປັນໜີ້ເປັນສິນແລ້ວເຈົ້າກໍໄດ້. ໄປ. ເອີ ຢູ່ດີໆນະ ໄປອັນຍັນພົງຢູ່ດອກ. ໂອ້ຍ ໄປ ເຮົາກໍໄປຫາປ້າອອດໄປ ຈັກໜ້ອຍກ່ອນເນາະ. ແມ່ນ ຈົບຄລິບກ່ອນ. ເຮົາຊື້ມາມ່າກິນເນາະ ເຮົາຊື້ມາມ່າກັບພໍ່ມັນນະ. ລະວ່າຫຍັງ? ຊິລວກ ຊື້ມາມ່າ ໃສ່ເຄື່ອງນຳເດີ. ຮະ? ກິນ. ໃຊ້ວ່າຊິໄດ້ໂທລະສັບນະ ບໍ່ໄດ້ເລີຍບໍ່? ໃຈເຢັນໆບໍ່? ໃຈເຢັນໆ. ປະກາດມັນພາໄປເງືອກ. ຄືເພິ່ນມາຢູ່ເຮືອນຢູ່ຊານເດີເນາະ. ກັບເຂົ້າມາບັດນີ້ ພໍ່ນ້ອງແພດຊິຊື້ນັ້ນມາໃຫ້. ຄືຫຍັງ? ມີບໍ່? ຊື້ມີ ຕົ້ມໜາໄປ ຂ້ອຍກໍຢາກຟັງ. ຊື້ກິນແລ້ວມັນກໍໄປກິນ ໄປເປັນຢາ. ເອົ້າ ມັນຢູ່ຂ້າງນອກພຸ້ນນະວັດ. ເຂົາຂາຍກໍວ່າມາສ່ອງຊຸມື້ໄດ໋ພີ່ນ້ອງເອີຍ. ມີແຕ່ເພິ່ນມາວ່າຊັ້ນ ອັນນີ້ເພິ່ນມາແລ້ວ. ເອົາລະຫຍັງກໍໄດ້. ໝາກສາລີປູກເອງບໍ່ນີ້ ອາເທີດ? ບໍ່ ບໍ່ ບໍ່. ໝາກສາລີແດງ. ມັນກໍມັນເຫັດນະ. ແນວ ພັນໄກ່ ເຍອະຍະຢູ່ເນາະ. ໂພດ ອັນນີ້ມັນຫຍັງນີ້ ພໍ່ລູກແພດ? ໝາກສາລີ. ມັນບໍ່ຊົນແລ້ວ ເຂົາຈັບເຂົາແກວ່ງແລ້ວ ນີ້ລະມັນຊົນ ຍັງເມືອກະຊຸມຫຍັງນະ ເມືອນີ້ເບິດເລີຍ. ບອກວ່າ ເອີ ອັນນີ້ນະ ພີ່ນ້ອງເອີຍ ຊິໄດ້ຈົບຄລິບລົງລະ. ຈົບແລ້ວ ຈົບແລ້ວ. ໂອ້ຍ ບໍ່ທັນສະພາບ ຈົບລົງ. ນະ ພີ່ນ້ອງເອີຍ ຄລິບນີ້ກໍໄດ້ ມີຫຍັງຫຼາຍບໍ່? ມາເຫັນ ໂອ້ ຂັງລົມບໍ່ນີ້ເດີ. ເພິ່ນມາຢູ່ເຮືອນແລ້ວບັດນີ້ ພີ່ນ້ອງເອີຍ. ແຕ່ວ່າອຸກໃຈແນວໜຶ່ງ ພີ່ນ້ອງເອີຍ ຜັກຫອມເພິ່ນຫຼົກຫຼາຍ ຈະເຕັມກະຊາມເບິ່ງນີ້. ບໍ່ແມ່ນນ້ອຍໆນະ ແມ່ນມັນຫຼາຍອີ່ຫຼີ ຂຽວເປື້ອນີ້ແມ່ນຜັກຫອມ. ໂອ້ ທາງນະ ດີໄດ໋ພີ່ນ້ອງເອີຍ ມື້ນີ້ຊ່ຳຊິກິນ. ໂອ້ ເອີຍ ຈັກຊິວ່າແນວໃດລະພີ່ນ້ອງເອີຍ ເປັນແບບນີ້ແລ້ວກະໜັກໃຈ. ເຂົ້າເນາະ ເຮົາຊື້ມາຕອນນັ້ນກະຍັງບໍ່ທັນໄດ້ມາຢູ່ກິນຈັກເທື່ອ ແຕ່ພໍມາເຫັນບາດນີ້ແລ້ວເບິດກ້ຽງ ອຸກໃຈແລ້ວເປັນແບບນີ້. ເປັນຈັ່ງໃດເນາະບາດນີ້. ເອົາ ໂອເຄ ຄລິບນີ້ກໍໄດ້ ຊິໄດ້ຈົບຄລິບລົງສ່ຳນີ້ແຫຼະພີ່ນ້ອງ. ຄລິບໜ້າຈະພົບພໍ້ກັນເດີພີ່ນ້ອງເນາະ. ບາຍບາຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ອາກາດກໍໜາວ ໄດ້ໃສ່ເສື້ອກັນໜາວພີ່ນ້ອງເອີຍ. ໄປໃສມາໃສກະສົບກໍເລີ່ມແຕກແລ້ວບາດນີ້ ຄູ່ມື້ນີ້. ອ່ະ ບາຍບາຍ ສະບາຍດີເດີ.